ສຳລັບໃຜທີ່ເຈີອາການເຂົ້າກ້ອງບໍ່ໄດ້, ກ້ອງທີ່ເຮົາໃຊ້ຢູ່ ຢູ່ໆກໍບໍ່ສາມາດເບິ່ງກ້ອງວົງຈອນປິດໄດ້, ລອງເບິ່ງຄລິບນີ້ແລ້ວເອົາວິທີນີ້ໄປລອງເຮັດລອງເບິ່ງ. ສຳລັບກ້ອງວົງຈອນໃຜທີ່ເປັນແບບນີ້, ເວລາເຮົາເຂົ້າແອັບແລ້ວ ເຂົ້າມາກໍຈະເປັນອຸປະກອນອອບລາຍ. ສຳລັບໂຕນີ້ຈະບໍ່ໄດ້ເປັນໃນແອັບ, ໂຕນີ້ຈະເປັນກ່ຽວກັບໃນຕົວກ້ອງເອງເລີຍ. ຕົວບັນຫາໃນການເຂົ້າກ້ອງບໍ່ໄດ້ນັ້ນ ຄືໂຕນີ້ເລີຍທຸກຄົນ. ໂຕນີ້ແມ່ນອຸປະກອນທີ່ຂ້ອຍໄດ້ສັ່ງມາຈາກແອັບລາຊາດ້າ. ນີ້ ອຸປະກອນນີ້ຈະເປັນຕົວແປງໄຟນະທຸກຄົນ ຫຼືເວົ້າອີກຢ່າງໜຶ່ງຄືອາແດັບເຕີຂອງກ້ອງວົງຈອນປິດ. ສຳລັບຢູ່ໃນລາວກໍຫາຊື້ຍາກແດ່ເນາະທຸກຄົນ. ຖ້າວ່າໃຜຢາກໄດ້ ຫຼືວ່າຢາກສັ່ງເຄື່ອງກໍສາມາດຕິດຕໍ່ເບີນີ້ໄດ້ເລີຍເນາະ. ຂ້ອຍເອງກໍສັ່ງນຳລາວຄືກັນ, ລາວຮັບສັ່ງເຄື່ອງລາຊາດ້າ ຊອບປີ້. ມາເບິ່ງສາເຫດນຳກັນເລີຍວ່າເປັນຫຍັງທີ່ຂ້ອຍຕ້ອງສັ່ງອາແດັບເຕີໂຕແປງໄຟກ້ອງວົງຈອນນີ້ມາໃຊ້. ສາເຫດໂຕນີ້ເລີຍ ເພາະວ່າເຮົາສຽບປັກໄຟແລ້ວ ໄຟຈະເຕັ້ນມັບໆໆແບບນີ້ທຸກຄົນ. ນີ້ຈະເປັນສາຍຕໍ່ຂອງກ້ອງວົງຈອນປິດ. ຕົວນີ້ຈະເປັນຕົວແປງໄຟ ເຮັດໃຫ້ໄຟນັ້ນເຂົ້າໄປຫຼໍ່ລ້ຽງກ້ອງວົງຈອນ, ເຮັດໃຫ້ກ້ອງວົງຈອນເຮົານັ້ນສາມາດໃຊ້ໄດ້ ຫຼືວ່າເປີດໄດ້ນັ້ນເອງ. ມາເບິ່ງວິທີປ່ຽນນຳກັນເລີຍ. ເຮົາກໍຈະມາດຶງສາຍເກົ່າທີ່ໂຕມັນມີບັນຫານັ້ນອອກມາ ແລ້ວເຮົາກໍຈະເຊື່ອມຕໍ່ສາຍໃໝ່ເຂົ້າໄປ. ໂຕນີ້ເປັນສາຍໃໝ່ທີ່ເຮົາໄດ້ສັ່ງມານັ້ນ. ນີ້ໜ້າຕາກໍຈະເປັນປະມານນີ້. ຂໍ້ຕໍ່ມັນຈະສັ້ນເນາະທຸກຄົນ, ເຮົາສາມາດຕໍ່ຈາກສາຍໄຟທຳມະດາໄດ້. ຫົວໂຕນີ້ເຮົາຈະຕັດຖິ້ມ ເພາະວ່າເຮົາຈະເຊື່ອມຕໍ່ກັບສາຍໄຟໂຕສີເຫຼືອງໆນັ້ນເອງ. ເມື່ອເຮົາຕັດອອກຮຽບຮ້ອຍແລ້ວ ເຮົາກໍປອກປັກໄຟ, ຈະໃຫ້ເຫັນຢ່າງທາງໃນທີ່ມີສີແດງ ແລະ ສີດຳ. ເມື່ອປອກອອກຮຽບຮ້ອຍແລ້ວ ເຮົາກໍເອົາກັບໄຟລົນເພື່ອໃຫ້ເຫັນລວດທາງໃນ. ເອົາໄຟລົນພໍປະມານແລ້ວກໍເອົາມືເຮົາດຶງອອກ. ເມື່ອດຶງອອກຮຽບຮ້ອຍແລ້ວ ເຮົາກໍມາຕໍ່ສາຍສີດຳໃຫ້ໃສ່ກັບສາຍສີດຳ, ສາຍສີແດງໃຫ້ໃສ່ກັບສາຍສີແດງ. ເມື່ອເຮົາຕໍ່ແລ້ວ ເຮົາກໍຈະເອົາສະກັອດສີດຳຂຽນ ເພື່ອບໍ່ໃຫ້ກະແສໄຟນັ້ນຖືກກັນ. ເມື່ອເຮົາຕໍ່ແລ້ວ ເຮົາກໍຈະລອງມາສຽບລອງເບິ່ງ. ເມື່ອເຮົາສຽບໄປແລ້ວ ເຮົາຈະເຫັນວ່າກ້ອງເຮົານັ້ນໄດ້ເປີດໃຊ້ງານໄດ້ປົກກະຕິ, ກໍຈະມີໄຟຮຸ່ງຂຶ້ນມາໃຫ້ເຮົາເຫັນເລີຍວ່າ ໂຕນີ້ແມ່ນໄຟກ້ອງວົງຈອນເຮົາໄດ້ເຂົ້າແລ້ວ. ໂຕນີ້ແມ່ນຕົວບັນຫາໃນການໃຊ້ກ້ອງວົງຈອນປິດ. ອາແດັບເຕີເກົ່າມັນຕາຍເນາະທຸກຄົນ, ເຮົາຕ້ອງໄດ້ປ່ຽນອາແດັບເຕີໃໝ່ເຂົ້າໄປ. ຫຼັງຈາກໃຊ້ງານໄດ້ປົກກະຕິ ເຮົາກໍຈະເອົາສະກັອດຂຽນໃຫ້ແໜ້ນໜາ ຫຼືວ່າບໍ່ໃຫ້ມີສາຍໄຟອອກ. ຫຼັງຈາກນັ້ນເຮົາກໍຈະເຂົ້າມາທີ່ແອັບກ້ອງວົງຈອນ ແລ້ວກໍເຂົ້າໄປເປີດລອງເບິ່ງວ່າກ້ອງເຮົານັ້ນຊິໃຊ້ງານໄດ້ປົກກະຕິບໍ່. ລຽບຮ້ອຍເນາະທຸກຄົນ, ຕອນນີ້ກ້ອງວົງຈອນປິດຂອງເຮົານັ້ນໄດ້ເຂົ້າໃຊ້ງານໄດ້ປົກກະຕິເລີຍເນາະທຸກຄົນ. ນີ້ເລີຍ, ຖ້າວ່າໃຜເຈີບັນຫາແບບນີ້ ລອງເຮັດຕາມວິດີໂອນີ້ລອງເບິ່ງ. ໃຜເຮັດໄດ້ຄອມເມັນແດ່ເດີ.